ຖາມມຶງແດ່ ວ່າ ກູມາສົ່ງມຶງ ຫຼືມຶງມາສົ່ງກູນີ້? ແນ່ ເຫັນບໍ່? ໄປ ໄປ ອ້າຍຊິນຳໜ້າໃຫ້ ມຶງນຳໜ້າ ກູຊິເປີດນີ້ໃຫ້ ໄປ. ເບິ່ງເນາະ ບັກມືດກູ ມຶງກີ້ມີໂຄມຢູ່ເນາະ ບໍ່ມີ ມືດ. ເກີດອີ່ຫຍັງຂຶ້ນກັບທ້າວພູຜາ? ທີມງານອາຈານຕິ່ງລີຕ້ອງໄດ້ສ່ອງໄຟໜ້າລົດ ສົ່ງສອງທາງໃຫ້ກັບບ້ານ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ອີກຄລິບໜຶ່ງທ່ານຜູ້ຊົມ. ເຮົາຍັງໄປຕິດຕາມເລື່ອງລາວຢູ່ທີ່ທາງລ່ອງແຈ້ງ. ການມາຄັ້ງນີ້ຂອງອາຈານຕິ່ງລີກັບທີມງານ ຈະມາແບບງຽບໆ ແຕ່ເພິ່ນກະອົດໃຈບໍ່ໄດ້ເນາະ ຈະງຽບສ່ຳໃດເພິ່ນກະຕ້ອງມີການໄປທັກທາຍສະບາຍດີເນາະ ທັງສີ່ທັງຫ້າຄົນທີ່ອອກຈາກຖ້ຳ ແລ້ວກະອີກສອງຄອບຄົວທີ່ຍັງຕິດຢູ່ໃນຖ້ຳຢູ່ເນາະ ເພິ່ນກະອົດໃຈບໍ່ໄດ້. ຄັນກໍລະນີວ່າມາລອຍມາແລ້ວກະລອຍກັບ ຄັນຖ້າວ່າມີຄົນຮູ້ ມີຄົນເຫັນ ມີຄົນພົບ ມັນກໍຈະເປັນເລື່ອງລາວທີ່ເຮັດໃຫ້ຄົນເຂົາຊິກ່າວຂານ ໂອ້ ມາຮອດລ່ອງແຈ້ງ ອຸດສ່າມາຮອດແລ້ວ ກະຊິໄປໃຫ້ກຳລັງໃຈສອງຄອບຄົວນັ້ນກະບໍ່ ຊິໄປຫາຫ້າຄົນນັ້ນກະບໍ່ ຫຼາຍຄົນຫຼາຍຄຳເວົ້າຄຳວ່າ. ເພາະສະນັ້ນການມາລ່ອງແຈ້ງຄັ້ງນີ້ມີຫຼາຍສິ່ງຫຼາຍຢ່າງທີ່ອາຈານຕິ່ງລີກັບທີມງານເພິ່ນໄປ ເພິ່ນເຮັດ ທ່ານຜູ້ຊົມ. ໜຶ່ງໃນຫັ້ນກະປະຕິເສດບໍ່ໄດ້ເນາະ ຕ້ອງໄດ້ໄປພົບສິດຮັກ ຄັນຊິວ່າກະໄດ້ ສິດຮັກກະຄືທ້າວມືດ ຫຼືວ່າທ້າວພູຜານັ້ນເອງ ທ່ານຜູ້ຊົມ. ເຊິ່ງປະຕິເສດບໍ່ໄດ້ ກາຍເປັນສິດຮັກຂອງອາຈານຕິ່ງລີໄປເປັນທີ່ສຳເລັດເສັດສິ້ນແລ້ວລະ. ເຖິງແມ່ນວ່າເນາະ ໃນທາງປະຕິບັດ ຄືລາວກໍຍັງບໍ່ທັນໄດ້ບູຊົມບູຊາເອົາເປັນລູກສິດລູກຫາເທື່ອເນາະທ່ານຜູ້ຊົມ, ແຕ່ວ່າໃນທາງຄວາມເຄົາລົບນັບຖືຂອງພູຜາທີ່ມີຕໍ່ອາຈານຕິ່ງລີ ກາຍເປັນອາຈານໄປແລ້ວເດ້ທ່ານຜູ້ຊົມເອີຍ. ກາຍເປັນອາຈານໄປແລ້ວ. ແລ້ວເລື່ອງລາວມື້ຄືນນີ້ມັນເກີດອີ່ຫຍັງຂຶ້ນມາ ຈຶ່ງໃສ່ຫົວຂໍ້ວ່າ ເກີດອີ່ຫຍັງຂຶ້ນມື້ຄືນນີ້ ທີມງານອາຈານຕິ່ງລີຕ້ອງໄດ້ສ່ອງໄຟໜ້າລົດນຳທາງໃຫ້ທ້າວມືດກັບບ້ານ ທ້າວພູຜາກັບບ້ານ. ເລື່ອງລາວມັນມີຢູ່ວ່າມື້ຄືນນີ້ເນາະ ໄປງານຜູກແຂນຂອງຕຸນເອ ແລ້ວກໍໄປເຮືອນທ້າວອິ້ງ ໜຶ່ງໃນຫ້າຄົນຜູ້ທີ່ລອດຊີວິດມາ ໄປເຫັນດາບບູຮານ ດາບດ້າມຈັບ ເປັນງໍລອດງອດ ໃສ່ດ້ວຍເຂົາສັດ ໜ້າຈະເປັນເຂົາກວາງ ເຊິ່ງເປັນຂອງແປກ. ອາຈານຕິ່ງລີກະບໍ່ຄ່ອຍເຫັນແບບນີ້ ແລະ ຫຼາຍຄົນກໍມາຄອມເມັນໃນຊ່ອງຂອງຂ້ອຍວ່າ ກໍບໍ່ເຄີຍເຫັນແບບນີ້ໃດ໋. ຄັນງ່າວ ຫຼືວ່າດາບຂອງທາງຝັ່ງໄທນີ້ ດ້າມມັນຈະຍາວ ດ້າມກັບໂຕດາບຍາວເກືອບພໍໆກັນພຸ້ນໃດ໋ ແຕ່ວ່າດາບງ່າວໂຕນີ້ນະ ຄືບດຽວດ້າມຈັບພໍດີມືເຮົາກຳ ແລະ ດ້າມເປັນງໍລອດງອດຂຶ້ນແບບນີ້ ເຊິ່ງມັນເປັນເລື່ອງແປກ ຂ້ອຍກໍວ່າບໍ່ເຄີຍເຫັນຈັກເທື່ອເນາະ. ຫຼັງຈາກນັ້ນເຫັນຄລິບໂຕນັ້ນຈົບລົງ ມີຄລິບໃໝ່ຂຶ້ນມາ ກາຍເປັນເລື່ອງຫົວເລາະສະເໜາະຫູ ຈາກວ່າໄປເຫັນໜ້າກັນເນາະ ມີຄວາມເສົ້າໂສກເສຍໃຈ ບໍ່ສາມາດຊ່ວຍຄອບຄົວເຂົາໄດ້. ບັດມາເຈີກັບທ້າວມືດ ທ້າວພູຜາ ເຮັດໃຫ້ຫົວແຕກວຶ້ນໆ. ທີແລກພູຜາຈະໄປສົ່ງທີມງານຂອງອາຈານຕິ່ງລີກັບທີ່ພົງທີ່ພັກ ຫຼືວ່າຈັ່ງໃດນີ້ແຫຼະທຸກຄົນເອີຍ. ໄປສົ່ງແລ້ວ ໄຟຕາມໍໄຊກະບໍ່ມີ ໄຟສາຍຄາດຫົວ ແບັດກະໝົດ. ສະຫຼຸບລວມແລ້ວ ທີມງານອາຈານຕິ່ງລີຕ້ອງໄດ້ວົກລົດກັບ ນຳສົ່ງທ້າວມືດກັບໄປເຮືອນ. ໂອ້ຍ ທ່ານຜູ້ຊົມ ສິດລໍ້ອາຈານຊະແລ້ວ. ແລ້ວບັດນີ້ໃນຊ່ວງວິນາທີທີ່ທາງອິນເຕີເນາະ ບອກວ່າ ມືດ ໄປກ່ອນ ໄປກ່ອນ ມືດ ໄປກ່ອນ ຊິໄຕ້ໄຟຕາໃຫ້. ມືດກໍໄປກ່ອນແລ້ວ ດ້ວຍຄວາມໄວ້ເນື້ອເຊື່ອໃຈກັນ ຂີ່ລົດໄປບໍ່ພໍຮອດນັບໜຶ່ງຮອດຫ້າ ຄືຊິແມ່ນອິນເຕີບໍ ປິດໄຟຕາລົດ ມືດເກືອບລົ້ມຫົວສັກຫົວຫງາຍ. ເລື່ອງລາວຈະເປັນແນວໃດນັ້ນ ໄປຊົມຄລິບນີ້ນຳກັນ ເປັນເລື່ອງຕະຫຼົກໃນກຸ່ມລ່ອງແຈ້ງ. ທ່ານຜູ້ຊົມ ຊົມຄລິບນີ້ແລ້ວຄ່ອຍມາພໍ້ກັນໃນຊ່ວງຕໍ່ໄປ. ຖາມມຶງແດ່ ວ່າ ກູມາສົ່ງມຶງ ຫຼືມຶງມາສົ່ງກູນີ້? ແນ່ ເຫັນບໍ່? ໄປ ໄປ ອ້າຍຊິນຳໜ້າໃຫ້ ມຶງນຳໜ້າ ກູຊິເປີດນີ້ໃຫ້ ໄປ. ເບິ່ງເນາະ ບັກມືດກູ ມຶງກີ້ມີໂຄມຢູ່ເນາະ ບໍ່ມີ ມືດ ຈອດເລີຍ ໄປບໍ່ເປັນເລີຍ. ເຈັບຫົວເລີຍວ່ະ ແບັດເບິດເລີຍ ແບັດເບິດ ແລ້ວມັນຊິໄປຈັ່ງໃດບາດນີ້? ນກໍນຳເຮົາໄປຈັ່ງຊີ້ແຫຼະ. ບໍ່ ບ້ານຜູ້ໃດ ໂອ້ຍ ເບຣກຕິດແລ້ວນະ. ອ້າຍມາສົ່ງທາງແລ້ວນີ້. ສະຫຼຸບໄປສົ່ງໃຜວະ? ສະຫຼຸບ ດຽວໆ ຖາມມັນເບິ່ງໜຶ່ງລະ. ບໍ່ຢູ່ແລ້ວ. ເບີດ ເບີດ ເບີດ. ເຫັນບໍ່ລະ? ຄລິບນີ້ອາດຈະຖືກໃຈໃຜຫຼາຍຄົນ ເພາະວ່າທັງພີ່ນ້ອງຊາວໄທຊາວລາວບາງກຸ່ມບາງຄົນກະບໍ່ຢາກເຫັນຄວາມໂສກເສົ້າ ບໍ່ຢາກເຫັນຄວາມເສຍໃຈ ຢາກເຫັນມຸມມອງຂອງຊາວລ່ອງແຈ້ງ ໃຫ້ມັນມີຄວາມສຸກ ໃຫ້ມັນມີສຽງຫົວເຣາະ. ໃນຄລິບນີ້ນີ້ຫົວເຣາະເຕັມທີ່ ພວກເຈົ້າເຫັນບໍ່? ເຂົາເຈົ້າແກ້ງອັນນະ ເຂົາເຈົ້າແກ້ງທ້າວພູຜາ ມອດໄຟຕາລົດໃຫຍ່ສາມສີ່ລອບພຸ້ນນະ. ໂອ້ຍ ມອດປຶບ ພໍເປີດອີກບາດໜຶ່ງ ຈອດຢູ່ໝ່ອງເກົ່າ ບໍ່ສາມາດເຄື່ອນໄປທາງໜ້າ. ຄັນເຄື່ອນໄປທາງໜ້າ ລົງເຫວພຸ້ນໃດ໋ ພູຜາເອີຍ. ອັນນີ້ກໍຄວາມເປັນຕະຫຼົກຂົບຂັນ ຄວາມມ່ວນ ເຫັນບໍ່ລະ? ຈາກເດີມພູຜານະ ຄິດວ່າຈະເປັນຄົນນິ່ງໆ ບໍ່ເວົ້າບໍ່ຈາບໍ່ຫຍັງ ແຕ່ບາດມາສຶກສາເບິ່ງໂຕຈິງແລ້ວ ໂອ້ ພູຜານີ້ມີຫຼາຍສິ່ງຫຼາຍຢ່າງທີ່ເປັນຄົນທີ່ຄ່ອນຂ້າງວ່າຫົວໄວເດ້. ຄັນສອນໃຫ້ຮູ້ກະຮູ້ໄວ, ຄັນສອນໃຫ້ເດີນຖືກທາງກະຖືກທາງໄວ, ຄັນຖ້າວ່າພາໄປຍ່າງຜິດທາງນີ້ກະໄປລົວໆໆໆ. ຄົນແບບນີ້ນີ້ເບຣກບໍ່ມີ, ເຂົາເອີ້ນວ່າທ້າວບໍ່ມີເບຣກເດ້ນີ້ໃດ໋. ມັນກົງກັນຂ້າມກັນກັບອີກສີ່ຄົນ, ເບິ່ງຕອນນັ້ນຄືວ່າເປັນຄົນຍິ້ມສະແດງອອກອາການ, ແຕ່ຫຼັງຈາກອອກຈາກຖ້ຳມາກະບໍ່ຄ່ອຍເຫັນການເຄື່ອນໄຫວພໍປານໃດ. ແຕ່ວ່າມືດນີ້ ຫຼືວ່າພູຜານີ້ ຫ້ວຍ ເຄື່ອນໄຫວຈົນເຮັດໃຫ້ສັງຄົມຮູ້ຈັກຫຼາຍຂຶ້ນ, ຜູ້ຕິດຕາມເພີ່ມຂຶ້ນ ແລະ ເປັນສິ່ງທີ່ສັງຄົມຕ້ອງການ ຢາກເຫັນການເຄື່ອນໄຫວຫຼາຍທີ່ສຸດ. ຖ້າທຽບໃສ່ກັບອີກສີ່ຄົນນັ້ນ ກໍຖືວ່າພູຜານີ້ອາດຈະເດີນທາງມາຖືກຕ້ອງແລ້ວແຫຼະ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນມື້ວານນີ້, ການກັບມາຄັ້ງທີສອງຂອງອາຈານຕິ່ງລີກັບທີມງານ ທີ່ມາກວດເບິ່ງເນາະ. ຕອນເຂົາເຈົ້າຖອນທັບ ເຂົາເຈົ້າກະລົມກັນໃນກຸ່ມກູ້ໄພແລ້ວວ່າ 7 ມື້ເຮົາຈະມາປະເມີນເບິ່ງເທື່ອໜຶ່ງ, ເຮົາຊິມາເບິ່ງເທື່ອໜຶ່ງເນາະ 7 ມື້ ປະເມີນແລ້ວເປັນແນວໃດ ເຮົາກະຊິກັບໄປປະຊຸມກັນປຶກສາຫາລືເນາະ. ຄັນກໍລະນີວ່າຍັງບໍ່ເປັນຕາມາເທື່ອ ກະຊິເລື່ອນໄປອີກຈັກມື້ຈັກມື້ ເຂົາກະຊິຢູ່ໃນການປະຊຸມຂອງເຂົາ. ອັນນີ້ເຮົາວົງໃນຂອງເຂົາ, ເຮົາຄົນວົງນອກເຮົາບໍ່ຮູ້, ຕ້ອງລໍຖ້າການເຄື່ອນໄຫວເທົ່ານັ້ນເນາະ ເຮົາຈຶ່ງຈະຮູ້ຂໍ້ມູນຂ່າວສານ. ແລ້ວກະການປະເມີນຄັ້ງນີ້ຕາມທີ່ຂ້ອຍເບິ່ງແລ້ວກະຍາກ, ຍາກຫຼາຍ, ຍາກຫຼາຍທ່ານຜູ້ຊົມ, ຍາກ, ແຕ່ຂ້ອຍກະເຊື່ອໝັ້ນໃນທີມງານກູ້ໄພລາວໄທ, ບໍ່ມີສິ່ງໃດຈະມາຂວາງກັ້ນປະເທດເລັກໆ ປະເທດນ້ອຍໆ ຄືພວກເຮົາໄດ້, ປະເທດເອເຊຍນີ້. ຖ້າວ່າຮ່ວມແຮງຮ່ວມໃຈກັນ ມັນຄົງຝ່າຟັນຂວາກໜາມໄປໄດ້ແນ່ນອນ ທ່ານຜູ້ຊົມເນາະ. ເອົາ ສຳລັບຄລິບນີ້ກະເລື່ອງລາວເປັນຕາຫົວ, ເລື່ອງລາວມີຄວາມສຸກ. ຫຼາຍຄົນເຫັນຄລິບລ່ອງແຈ້ງແລ້ວກະເສົ້າກະເຫງົາໄປນຳ, ຫຼາຍຄົນປາດນ້ຳຫູນ້ຳຕາໄປນຳ. ແຕ່ຂ້ອຍກະຫວັງວ່າຄລິບນີ້ມັນຈະເຮັດໃຫ້ພວກເຈົ້າມີຄວາມສຸກກັນຖ້ວນໜ້າ, ບໍ່ວ່າພີ່ນ້ອງຊາວລາວ, ບໍ່ວ່າພີ່ນ້ອງຊາວໄທ. ກະຝາກຄລິບນີ້ໄວ້ນຳອ້ອມອົກອ້ອມໃຈ FC ແຟນຄລັບທັງສອງຟາກຝັ່ງແມ່ນ້ຳຂອງກະແລ້ວກັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.